ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ເຮົາຈະມາຣີວິວ ເຮົາຊິໄປສະຫວັນນະເຂດແຄມຂອງ. ມື້ນີ້ເຮົາຈະໄປເບິ່ງເຂົາຕັ້ງເຕັນ. ຕອນນີ້ເຮົາກໍຕັດພາບໄປຢູ່ທີ່ແຄມຂອງສະຫວັນນະເຂດລຽບຮ້ອຍແລ້ວ. ເຮົາຮອດສະຫວັນນະເຂດ ຕອນນີ້ເວລາປະມານ 1 ໂມງນະ 1 ໂມງນີ້ແຫຼະ ປະມານນີ້. ຕອນນີ້ເຮົາກໍຢູ່ທີ່ແຄມຂອງ ເຮົາຊູມໄປຝັ່ງໄທ. ເອີຍ ຝັ່ງໄທຄືວ່າພັດທະນາແທ້. ຕອນນີ້ເຮົາກໍນັ່ງຢູ່ກົກຫຍັງກົກໄຮ ບໍ່ຮູ້ຈັກຫຍັງ. ຖ່າຍຮູບແລ້ວ ອັນແລນີ້ ຍ່າງ ຍ່າງ ຍ່າງເຮັດເທ່ບັກອັນນີ້ວະ. ນີ້ ຕອນນີ້ເຮົາກໍມາຖ່າຍທີ່ຕອນເຂົາຕັ້ງແຄມຕັ້ງຮ້ານ ເຂົາຕັ້ງເຕັນ. ຕອນນີ້ເຂົາເລີ່ມແລ້ວ ເພາະວ່າເຂົາຊ່ວງເຮືອມື້ວັນທີ 7 ຫາວັນທີ 8 ວັນທີ 9 ບໍ. ຕອນນີ້ອ້າຍກໍເຂົ້າຮ້ານເຝີທຸກຄົນເອີຍ. ນີ້ ໂອ້ ເບິ່ງຊົງຄືຫິວຄັກ ຄືຫິວແທ້. ແທ້ຈິງແລ້ວຂ້ອຍບໍ່ຫິວປານໃດ ແຕ່ວ່າຂ້ອຍກະຢາກເພີ່ມພະລັງ ຢາກເພີ່ມພະລັງໃຫ້ມີແຮງ. ຕອນນີ້ມາຕັດພາບທີ່ພະຍານາກຢູ່ທີ່ແຄມຂອງນັ້ນແຫຼະ. ນີ້ ຕອນກາງເວັນນີ້ຄົນບໍ່ຫຼາຍເນາະ ແທບຈະບໍ່ມີຄົນເລີຍກະວ່າໄດ້ເນາະທຸກຄົນເນາະ. ນີ້ ນີ້ ໄປ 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 ຖ່າຍ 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 ຄົນບໍ່ຫຼາຍເນາະ. ນີ້ ນີ້ ເຮົາຈະມາຣີວິວໃຫ້ເບິ່ງ. ຖ້າສຳລັບຄົນໃດທີ່ຍັງບໍ່ເຄີຍໄປ ກະລອງໄປເບິ່ງ ມື້ເຂົາເຮັດຊ່ວງເຮືອນີ້ ຄືວ່າມ່ວນແຮງ. ນີ້ ເຮົາຈະມາຖ່າຍຕົວເຮົາ ສ່ວນຫຼາຍເຮົາຈະໂຟກັສໄປທີ່ຮູບພາບຂອງເຮົາເອງ. ນີ້ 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 ໂອ້ ເຮັດຫຼໍ່ ເຮັດຫຼໍ່ ນີ້ ໂອ້ໂຫ ເບິ່ງຊົງຄືເກົາຫຼີ. ຢອກ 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 ຂີ້ຫຼາຍຈະຕາຍນີ້. ນີ້ ໂອ້ ນ້ຳຂຶ້ນຫຼາຍທຸກຄົນ ນ້ຳຂອງຂຶ້ນຫຼາຍນີ້. ໂອ້ໂຫ ນີ້ ຍ່າງເຂົ້າໄປແດດໂຄດແຮງເລີຍມື້ນີ້. ຫຼັງຈາກຝົນຕົກຫຼາຍມື້ແລ້ວ ມື້ນີ້ໂຄດແດດເລີຍນີ້. ຕອນນີ້ເຮົາຖ້າລົດບ່ອນທີ່ເຮົາພັກ. ໂອ້ໂຫ ຖ້າບັກດົນໆນີ້. ຕັດພາບໄປທີ່ຕອນນີ້ກໍປະມານ 5 ໂມງ ເຮົາຖ້າລົດ ລົດຫຍັງ ລົດຊ້າງ ລົດຂຽວໆແຫຼະ ຖ້າລົດແທັກຊີຢູ່ຄິວລົດ. ຕອນນີ້ຕັດພາບໄປທີ່ງານບຸນອີກແລ້ວ. ນີ້ ຕັດພາບໄປທີ່ນີ້ ຄົນກະຫຼາຍແລ້ວທຸກຄົນ. ຕອນນີ້ເວລາປະມານ 6 ໂມງນີ້ ຄົນໂຄດຫຼາຍເລີຍນີ້. ເຫັນບໍ່ ຄົນເລີ່ມທະຍອຍມາ ທະຍອຍມາ. ນີ້ກໍສະໄລເດີ ຂຶ້ນຫຼິ້ນສະໄລເດີຊະບໍ. ເອີຍ ບໍ່ແມ່ນດອກ ຜູ້ໃຫຍ່ຫຼິ້ນບໍ່ໄດ້ແລ້ວ. ເອີຍ ໃຫ້ເດັກນ້ອຍຫຼິ້ນໄປ. ນີ້ ນີ້ ໂອ້ ໂຟກັສແຕ່ໂຕເອງເດ້ບັກອັນນີ້ມັນ. ໂອ້ ມາດແທ້ວະ ນີ້ນະ. ນີ້ ໂອ້ ເຊລຟີຜູ້ດຽວ ບໍ່ມີໃຜໄປນຳແນວນີ້ແຫຼະ. ນີ້ ໂອ້ ຄົນໂຄດຫຼາຍແລ້ວຕອນນີ້. ຖ້າມື້ຊ່ວງເຮືອແຮ່ງກະເຕກ ຂ້ອຍຄິດວ່າ. ໂອ້ ນີ້ກໍຄືພະຍານາກ. ໂອ້ ມີນ້ຳອອກທາງປາກອີກ ຄືປະເທດສິງກະໂປເລີຍ. ຕອນນີ້ເຮົາກໍມານັ່ງຢູ່ຮ້ານລາວຈະເລີນ ຊື້ກຸ້ງ 45 ພັນ. ໂອ້ໂຫ ຫ້າອັນ 45 ພັນ ຫ້າໂຕເດ້. ກໍແຊບຫຼາຍ ມັກຫຼາຍ. ຮ້ານລາວຈະເລີນນີ້ກໍຖືເປັນຮ້ານທີ່ດີສຳລັບຂ້ອຍ. ຂ້ອຍມັກຮ້ານນີ້ທີ່ສຸດເລີຍ. ຖ້າຂ້ອຍໄປສະຫວັນມື້ໃດ ຂ້ອຍຈະກັບມາອີກ. ນີ້ ໂອ້ ລາວຈະເລີນ ນີ້ກໍຄືຮ້ານລາວຈະເລີນ ກໍເປັນຮ້ານທີ່ໂດ່ງດັງທີ່ສຸດໃນສະຫວັນນະເຂດກໍວ່າໄດ້. ໂອ້ໂຫ ຜູ້ສາວສະຫວັນນະເຂດກໍມີແຕ່ຜູ້ເດັດໆ ຜູ້ງາມໆທັງນັ້ນ, ລວມທັງຜູ້ຊາຍກໍມີແຕ່ຜູ້ຫຼໍ່ໆ ລວມທັງຂ້ອຍນຳ. ເອີຍ ແລະນີ້ກໍຕັດພາບໄປທີ່ວົງວຽນກວ້າງ ກວ້າງຫຼືຜ່ານ ຂ້ອຍກໍບໍ່ຮູ້. ຢູ່ສະຫວັນນະເຂດນີ້ມັນມີຫຼາກຫຼາຍວົງວຽນ, ວົງວຽນຕີບເຂົ້າ, ວົງວຽນອີ່ຫຍັງກະປອມຫຼວງກໍມີ. ຕອນນີ້ເວລາກໍປະມານ 9 ໂມງ ເຮົາກັບຫ້ອງເຮົາລຽບຮ້ອຍ. ນີ້ກໍຄືກຸ້ງທີ່ເຮົາວ່າຊື້ຢູ່ຮ້ານລາວຈະເລີນ ແຕ່ເຮົາກິນບໍ່ເບິດ ເຮົາກໍເລີຍເອົາເມືອ ເຮົາກິນແຕ່ໂຕດຽວ ເນື່ອງຈາກເຮົາອີ່ມກິນຫຼາຍມື້ນີ້. ນີ້ກໍຢູ່ຫ້ອງເຮົາເອງ ມື້ອື່ນເຮົາຊິກັບເຊໂປນ. ຈົບຄລິບສ່ຳນີ້ ກະລຸນາກົດໃຈໃຫ້ດ້ວຍ.